ກາບສະບາຍດີ ແລ້ວກໍສະຫວັດດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ. ຍິນດີຕ້ອນຮັບສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາຈະມາສະເໜີເມນູອາຫານພິເສດ ພິເສດສຸດໆເນາະ ຄື ນີ້ຄືກ້ອຍແລ່ນ ບໍ່ແມ່ນກ້ອຍແລ່ນ ກ້ອຍຫາງແລ່ນເນາະ. ນີ້ເຮົາຈະເຮັດເມນູກ້ອຍຕາມສະໄຕຂອງຊົນເຜົ່າອາຄາກັນເລີຍເນາະ. ຄືໂຕນີ້ພີ່ເຂີຍ ອ້າຍເຂີຍເອົາມາໃຫ້ເນາະ ອ້າຍເຂີຍໄດ້ມື້ວານນີ້ ແລ້ວກໍເອົາມາໃຫ້ເດືອນກ່ອນໆ ເດືອນທີ່ແລ້ວເນາະ. ຂ້ອຍກໍເຄີຍໄດ້ຕົວໜຶ່ງເນາະ ແຕ່ວ່າຄລິບທີ່ຫຼຸດທ້າຍແລ້ວກໍມີຄົນດຣາມາກັນນະ ຕົວນັ້ນແຫຼະ. ຄືທີ່ຈິງຈະຖືໂອກາດນີ້ອະທິບາຍໃຫ້ທຸກຄົນໄດ້ຟັງກັນເນາະ. ການລ່າສັດແມ່ນຫຍັງນະ ຕ້ອງມີການແບບຕັດຕໍ່ ແບບກວ່າຊິໄດ້ມາຄລິບໜຶ່ງຫັ້ນນະ. ແຕ່ຫຼາຍຄົນກໍກ່າວຫາວ່າຈັດສາກເນາະ ຄວາມຈິງບໍ່ແມ່ນຈັດສາກດອກ. ສຸດທ້າຍແລ້ວສິ່ງເຫຼົ່ານີ້ມັນກໍໄດ້ມາຈາກປ່າທັງນັ້ນນະ. ຄືແຕ່ກ່ອນແຕ່ຊິໃຫ້ແບບຖ່າຍຍາວໆໄປເລີຍມັນບໍ່ໄດ້ເນາະ ຕ້ອງແບບມີການຕັດຕໍ່ ມີການແບບອັນນັ້ນນະ ຕັດອອກໄປແບບສິ່ງທີ່ແບບມັນບໍ່ເໝາະບໍ່ສົມຫັ້ນນະ. ກໍເລີຍວ່າຫຼາຍໆຄົນກໍກ່າວຫາວ່າເປັນຈັດສາກເນາະ ກໍບໍ່ເປັນຫຍັງເນາະ ເພື່ອຄົນທີ່ມັກ ຄົນທີ່ບໍ່ມັກກໍບໍ່ເປັນຫຍັງເນາະ. ເຮົາກໍແມ່ນຫຍັງກໍນັບຖືມັນໃນຄວາມຄິດເຫັນຕ່າງຢູ່ແລ້ວຫັ້ນນະເນາະ. ມື້ນີ້ເຮົາຊິມາສະເໜີເມນູອັນນີ້ ກ້ອຍແລ່ນເນາະ ກ້ອຍຫາງແລ່ນ. ໂອເຄທຸກຄົນ ກ່ອນອື່ນເຮົາຕ້ອງຕັດເປັນທ່ອນເປັນທ່ອນແບບນີ້ ແບບນີ້ເນາະທຸກຄົນ. ນີ້ ຕັດເປັນທ່ອນແບບນີ້ ແລ້ວກໍລອກໜັງມັນອອກ ແລ້ວກໍຈຶ່ງໄປຕົ້ມເນາະ ເອົາໜັງມັນໄປຕົ້ມອີກທີໜຶ່ງ ຕົ້ມສຸກໆ ແລ້ວກໍຊອຍໆໃສ່. ເວລາແບບເຮົາຂົ້ວໜັງເນື້ອມັນຂອງມັນສຸກ ແລ້ວກໍຈະຊອຍໃສ່ເນາະ. ດຽວຈະອະທິບາຍຕາມຂັ້ນຕອນ. ຕອນນີ້ເຮົາຊິປາດໜັງຂອງມັນອອກກ່ອນ. ກ້ອຍແລ່ນສະໄຕຂອງອາຄາເດີ ຄືເລື່ອງອາຫານການກິນເນາະ ມັນບໍ່ຕາຍຕົວ ຜູ້ໃດມັກແນວໃດກໍແລ້ວແຕ່ ສູດຂອງແຕ່ລະຄົນບໍ່ຄືກັນເນາະ. ອັນນີ້ເຮົາຊິເຮັດກ້ອຍແລ່ນຕາມອາຄາ. ໂອ້ ເນື້ອມັນຄ້າຍໆຄືເນື້ອໄກ່ພີ່ນ້ອງ. ນີ້ ສຸດໆເລີຍ ລອກໜັງມັນອອກ. ຄືປະມັນນອນຕູ້ເຢັນໄດ້ຄືນໜຶ່ງແລ້ວ ກໍເລີຍວ່າຄ່ອນຂ້າງຕິດໜັງມັນ. ມື້ຄືນນີ້ມັນນອນຢູ່ຕູ້ເຢັນໝົດຄືນເນາະ. ນີ້ ໜັງ ຄືບາງພື້ນທີ່ ບາງປະເທດ ຕົວນີ້ກໍເປັນສັດສະຫງວນ ສັດຄຸ້ມຄອງເນາະ ແຕ່ວ່າໄປສຶກສາກົດໝາຍໃນອັນນັ້ນລະ ສຳລັບບ້ານຂ້ອຍເນາະ ຕົວນີ້ຫາກິນໄດ້ຢູ່ເນາະ ຫາກິນໄດ້ຢູ່. ໂອ້ຍ ຄ່ອນຂ້າງລຳບາກພີ່ນ້ອງເອີຍ ເນື້ອມັນຕິດພ້ອມ. ໂອເຄທຸກຄົນ ຕອນນີ້ເຮົາກໍລອກໜັງມັນເປັນທີ່ຮຽບຮ້ອຍແລ້ວເນາະ. ສຳລັບໜັງຕົວນີ້ເນາະ ເຮົາຈະເອົາໄປຕົ້ມນະ ຈະເອົາໄປຕົ້ມໄປລວກນັ້ນແຫຼະ. ນີ້ ຕົວນີ້ໄປຕົ້ມແລ້ວຈະເອົາຕົວນີ້ຟັກໃຫ້ໝຸ່ນໆໆໆ ແລ້ວຈຶ່ງໄປຂົ້ວອີກທີໜຶ່ງເນາະ. ສຳລັບຕົວນີ້ເຮົາຊິໄປ ໜັງມັນເນາະ ເຮົາຊິໄປຕົ້ມກ່ອນ. ໂອເຄທຸກຄົນ ເອົາຕາກ້ອງໄປຖອກໃສ່. ໃຫ້ຕາກ້ອງຖອກໃສ່ແລ້ວເນາະ ເພາະວ່າເຮົາຕັ້ງໝໍ້ໄວ້ແລ້ວນະ. ຕອນນີ້ເຮົາກໍຊິຟັກຕົວນີ້ທຸກຄົນ ຕີໄວ້ພີ້ກ່ອນ ຟັກໝຸ່ນໆ ພີ່ນ້ອງ. ເນື້ອອ່ອນໆ ໂອ້ ຄືເນື້ອຂອງຕົວແລ່ນ ຫຼືວ່າຕົວຈະລະເຂ້ແມ່ນຫຍັງນີ້ ມັນໃນຕະກຸນດຽວກັນ ແລ້ວກໍມັນຄ້າຍໆຄືເນື້ອໄກ່ເນາະ. ລົດຊາດຂອງມັນບໍ່ຕ່າງຫຍັງເລີຍ ແຕ່ວ່າຕົວນີ້ມັນຈະແຊບກວ່າ. ຈະປາດເອົາເນື້ອມັນ ແລ້ວກໍຟັກໆໆ ແລ້ວກໍໄປຂົ້ວເນາະ. ນີ້ທຸກຄົນ ໂອ້ ເຫັນບໍ່ຕາກ້ອງ ສຸດຍອດເລີຍ. ນີ້ເນື້ອໜັງມັນນຸ້ມສຸດ. ນີ້ເນາະທຸກຄົນ ໂອ້ ນີ້ຄືຫາງຕົວແລ່ນ ຫຼືວ່າຕະກວດຕາມພາສາໄທເນາະ. ນີ້ ເນື້ອມັນຄືເນື້ອໄກ່ເລີຍ ນຸ້ມໆ ທຸກຄົນ. ຕົວນີ້ເຮົາຊິລອກເອົາ ລອກໜັງມັນແລ້ວກໍໄປຕົ້ມ ແລ້ວກໍຊິເອົາເນື້ອມັນອອກ ປາດເນື້ອ ແລ້ວເອົາກະດູກມັນອອກເນາະ ແລ້ວຈະໄປຟັກໝຸ່ນໆໆ ເພື່ອຈະໄປເຮັດກ້ອຍຕາມສະໄຕຂອງຊົນເຜົ່າອາຄາເນາະ. ແລ້ວເຈີກັນ. ຕອນນີ້ເຮົາກໍໄດ້ເນື້ອສົດໆຂອງມັນມາແລ້ວເນາະນີ້. ລ້ວກໍຂັ້ນຕອນຕໍ່ໄປກໍຄືເຮົາຈະທຳກັນຟັກໆໆ ໃຫ້ມັນມຸ່ນໆ ແລ້ວກໍຈຶ່ງໄປຂົ້ວເນາະ. ໂອເຄທຸກຄົນ ນີ້ ຟັກໃຫ້ມຸ່ນໆເລີຍ. ເອົາລະທຸກຄົນ ຕອນນີ້ເຮົາກໍຟັກມຸ່ນເປັນທີ່ຮຽບຮ້ອຍແລ້ວເນາະ. ຂັ້ນຕອນຕໍ່ໄປກໍຄືເຮົາຈະເອົາໄປຂົ້ວມັນ ພີ່ນ້ອງເອີຍ. ອາຫານຊັ້ນດີຈາກທຳມະຊາດ ນີ້ ໂອ້ຍ ນຸ້ມໆ ຂະໜາດບໍ່ທັນໄດ້ໄປຂົ້ວສຸກເທື່ອນະ ໄດ້ກິ່ນອາຍຄວາມອະລ່ອຍຂອງມັນລະ. ນີ້ ໂອ້ ເຕັມຖ້ວຍເລີຍທຸກຄົນ. ມັນກະເດັນໄປຫຼາຍທີ່ ເສຍດາຍ ເສຍດາຍ. ນີ້ທຸກຄົນ ນີ້ຄືເນື້ອແລ່ນເນາະ ຫຼືວ່າຕະກວດເນາະ ແລ້ວແຕ່ແຕ່ລະພື້ນທີ່ຊິເອີ້ນກັນ. ບ້ານເຂົາເອີ້ນວ່າແລ່ນພູເຂົານີ້. ຕອນນີ້ຂັ້ນຕອນຕໍ່ໄປກໍຄືເຮົາຈະເອົາໄປຂົ້ວມັນທຸກຄົນ. ແລະນີ້ຄືສຳລັບໜັງທີ່ເຮົາລອກມື້ກີ້ເນາະ ລອກແລ້ວກໍໄປຕົ້ມສຸກຫັ້ນນະ. ຕອນນີ້ສຸກແລ້ວ ຕອນນີ້ເຮົາກໍຈະຊອຍໆໆໄວ້ ແລ້ວກໍຫຼັງຈາກທີ່ຂົ້ວເນື້ອຂອງມັນສຸກແລ້ວກໍຈະໃສ່ເຂົ້າໄວ້ໃນຫັ້ນເນາະ. ມັນຄ່ອນຂ້າງຈະອັນນັ້ນ ຄ່ອນຂ້າງຈະແຂງຈະໜຽວເລີຍແຫຼະໂຕນີ້. ນີ້ຄືໜັງຕະກວດ ຫຼືວ່າຕົວແລ່ນພູເຂົາ ປະມານນີ້ທຸກຄົນ. ນີ້ທຸກຄົນ ຮຽບຮ້ອຍເນາະ. ຕອນຕໍ່ໄປກໍຄືຈະເອົາຕົວນີ້ໄວ້ ແລ້ວກໍຈະໄປຂົ້ວເນື້ອຂອງມັນໃຫ້ສຸກໆ. ອັນນີ້ຈະໃສ່ທີຫຼັງເນາະ ໃສ່ປົນກັບເນື້ອທີ່ເຮົາໄປຂົ້ວສຸກມາຫັ້ນນະເນາະ. ໂອເຄ ແລ້ວເຈີກັນ. ໂອເຄທຸກຄົນ ຕອນນີ້ເຮົາກໍຕັ້ງໝໍ້ແລ້ວເນາະ ຕັ້ງໝໍ້ແລ້ວກໍເຮົາຈະເອົານີ້ ເນື້ອຕົວແລ່ນນີ້ແຫຼະໄປຂົ້ວເນາະ. ມາເລີຍທຸກຄົນ ແຕ່ວ່າຕອນທຳອິດເຮົາບໍ່ຕ້ອງໃສ່ນ້ຳມັນເນາະ ຄັນວ່າມັນຕິດໝໍ້ແລ້ວຈຶ່ງໃສ່ໜ້ອຍໜຶ່ງ. ນີ້ທຸກຄົນ ຕາກ້ອງມາພີ້ ຕາກ້ອງ. ຄືເນື້ອໄກ່ຊັດໆ ຮູ້ສຶກວ່າມັນຕິດໝໍ້ເນາະ ຈະເອົານ້ຳໃສ່ໜ້ອຍໜຶ່ງ. ມື້ກີ້ເນາະ ຄັນວ່າແບບ ຄັນມັນຕິດໝໍ້ນະ ເນື້ອມັນຕິດໝໍ້ ເຮົາກໍເອົານ້ຳໃສ່ໜ້ອຍໜຶ່ງກໍໄດ້ເນາະ ບໍ່ຕ້ອງເອົານ້ຳມັນໃສ່ ເພາະວ່ານ້ຳມັນໃສ່ມັນຊິບໍ່ ລົດຊາດມັນຊິຈະຫາຍຫັ້ນນະ. ນີ້ ຕອນນີ້ເຮົາກໍຂົ້ວໆຢູ່. ອັນນີ້ຄືເນື້ອຕົວແລ່ນ ຫຼືວ່າຕະກວດທີ່ເຮົາໄປສັບໝຸ່ນໆແລ້ວຫັ້ນເນາະ. ຂົ້ວໃຫ້ມັນສຸກໆ ແລ້ວກໍຈຶ່ງໄປເຮັດເມນູກ້ອຍ ກ້ອຍແລ່ນ ຕາມສະໄຕຂອງຂ້ອຍເອງ. ຕາກ້ອງມາໝໍ້ທີ່ເບິ່ງ ຕາກ້ອງ. ຕາກ້ອງມາໝໍ້ທີ່ເບິ່ງ. ນີ້ເນາະທຸກຄົນ ນີ້ຄືເນື້ອແລ່ນສົດໆຈາກປ່າເລີຍ. ຂົ້ວໃຫ້ມັນສຸກໆເນາະ ເພື່ອໃຫ້ມັນໄດ້ລົດຊາດຂອງມັນນະ. ໂອເຄທຸກຄົນ ຫຼັງຈາກທີ່ເຮົາໃຊ້ເວລາປະມານ 30 ນາທີ ຫຼືວ່າ 40 ນາທີ ແລ້ວກໍມັນກໍສຸກແລ້ວເນາະ ເຮົາກໍຈະຕັກອອກ ຕັກອອກໃຫ້ມັນເຢັນໆ ກ່ອນຈຶ່ງໄປປົນກັນເນາະ. ວິທີການເຮັດກ້ອຍ ຄັນມັນຍັງຮ້ອນຢູ່ນະ ເວລາເຮົາຈັກໃສ່ຜັກບົວຜັກຫອມອີ່ຫຍັງແລ້ວ ມັນຈະຊິບໍ່ແຊບເນາະ ຈະມີກິ່ນ. ໂອ້ ທຸກຄົນ ເມນູ ທຸກຄົນ ເມນູກ້ອຍແລ່ນ ກ້ອຍແລ່ນ ຫຼືວ່າກ້ອຍຕະກວດ. ໃຫ້ມັນເຢັນໆ ຈາກທີ່ເຮົາໄປຂົ້ວເນື້ອຕົວແລ່ນ ຫຼືວ່າຕະກວດ ຫຼືວ່າໄປຕົ້ມໜັງຂອງມັນສຸກເປັນທີ່ຮຽບຮ້ອຍແລ້ວ ຂັ້ນຕອນຕໍ່ໄປກໍຄືເຮົາຈະເອົາທັງໝົດ ເມນູທັງໝົດທີ່ເຮົາໄປເຮັດຫັ້ນເນາະ ມາໃສ່ບ່ອນດຽວກັນ ແລ້ວກໍຈະກາຍມາເປັນກ້ອຍແລ່ນຢ່າງທີ່ເຫັນ. ມາຕາກ້ອງ ນີ້ ເຮົາມີຕົວນີ້ກ່ອນເນາະ ນີ້ຄືເນື້ອແລ່ນສົດໆເລີຍ ເນື້ອແລ່ນສົດໆທີ່ເຮົາໄປຂົ້ວເນາະ ທີ່ເຮົາໄປສັບໆໃຫ້ມຸ່ນໆ ແລ້ວກໍໄປຂົ້ວເນາະ. ຕົວນີ້ຄືເນື້ອມັນສົດໆ ແລ້ວກໍຕໍ່ໄປກໍຄືໜັງຂອງມັນເນາະ ນີ້ໜັງຕົວນີ້ເຮົາໄປຕົ້ມໃຫ້ມັນສຸກໆແລ້ວເນາະ ຕົວນີ້ນະ ຕົ້ມໃຫ້ມັນສຸກໆແລ້ວ. ຕໍ່ໄປກໍຄື ນີ້ຂາດບໍ່ໄດ້ ອັນນີ້ຄືຈະມີຜັກຫອມເນາະ ນີ້ຄືຜັກກ້ານກຳ ຫຼືວ່າຜັກຫອມດ່ວນ ແລ້ວກໍຈະມີຜັກຫອມບົ່ວເນາະ ຢູ່ກ່ອງນີ້ ແລ້ວກໍຜັກແພ້ວ ຫອມແພ້ວເນາະ ຜັກຫອມແພ້ວ ມີສາມຢ່າງ ແລ້ວແຕ່ວ່າເຮົາມັກອັນຈຳພວກຊະນິດໃດເນາະ ໃສ່ຫຼາຍແນວກໍໄດ້ເນາະ ແລ້ວແຕ່ຄົນມັກເນາະ. ແລ້ວກໍສິ່ງທີ່ຂາດບໍ່ໄດ້ອີກອັນໜຶ່ງຄື ນີ້ຄືເຜັດດິບເນາະ ເຜັດດິບ ເຮົາຊອຍບາງໆແລ້ວເນາະ. ຕໍ່ໄປ ຂັ້ນຕອນຕໍ່ໄປກໍຄືຕາກ້ອງ ນີ້ເນາະ ຈະມາໃສ່ນີ້ເນາະ ຈະເອົາໜັງຕົວນີ້ເນາະ ໄປໃສ່ກັບເນື້ອທີ່ເຮົາຂົ້ວສຸກໆແລ້ວ ແລ້ວກໍໃສ່ເຂົ້າກັນແບບນີ້ ແລ້ວກໍຄົນ ບີບໆໆໃຫ້ມັນເຂົ້າກັນນະທຸກຄົນ. ຢ້ານແບບມັນບໍ່ເຜັດຫັ້ນນະ ໝາກເຜັດດິບຢ້ານບໍ່ເຜັດ ແລ້ວກໍເຮົາເອົາໝາກເຜັດແຫ້ງໃສ່ໜ້ອຍໜຶ່ງກ່ອນເນາະ ຕອນຂົ້ວເນາະ. ແລ້ວກໍເກືອແປ້ງນົວແມ່ນຫຍັງ ເຮົາກໍໃສ່ຕອນອັນຂົ້ວແລ້ວ ເພາະວ່າມັນຈະໄດ້ເຂົ້າກັບເນື້ອມັນໄດ້ດີ ແບບດີໆເນາະ. ນີ້ທຸກຄົນ ບີບໆແບບນີ້ແຫຼະ. ນີ້ຄືກ້ອຍຖົ່ວແລ່ນສະໄຕຂອງອາຂ່າ. ໜ້າກິນເລີຍທີດຽວ. ແລ້ວກໍເອົາໝາກເຜັດໃສ່ກ່ອນທຸກຄົນ. ນີ້ເນາະ ນີ້ແຫຼະ ງ່າຍໆ. ຂັ້ນຕອນອັນນີ້ສຳຄັນເນາະ ມັນຈະແຊບ ເພາະວ່າເອົາທຸກຢ່າງ ເມນູທຸກຢ່າງ ຫຼືວ່າວັດຖຸດິບທຸກຢ່າງທີ່ເຮົາຕຽມໄວ້ນະ ໃສ່ບ່ອນດຽວກັນໝົດ. ຕໍ່ໄປອັນສຸດທ້າຍຄືຜັກຫອມເນາະ ຫອມບົ່ວ ແລ້ວກໍຜັກກັນກາມ ຜັກແພ້ວ ຫຼາຍແນວປົນກັນ ໃສ່ເຂົ້າໄປເລີຍ. ຄັນຜູ້ໃດມັກຫຼາຍກໍໃສ່ຫຼາຍ ຜູ້ໃດມັກໜ້ອຍກໍໃສ່ໜ້ອຍເອົາ ແລ້ວແຕ່. ໂອ້ ເຕັມໂພດທຸກຄົນ ດີໃສ່ຊາມເນາະ. ເມນູຊັ້ນດີເລີຍ ກ້ອຍຖົ່ວແລ່ນພີ່ນ້ອງເອີຍ ນານໆທີໄດ້ກິນເນາະ. ຊ່ວງໜ້າຝົນແບບນີ້ແຮ່ງຫາຍາກ. ອັນນີ້ອ້າຍເຂີຍໄປຫາມາ ແລ້ວກໍຕັດເອົາຫາງມັນມາໃຫ້. ເຮົາເອົາວັດຖຸດິບທັງໝົດທີ່ເຮົາຕຽມໄວ້ເນາະ ໃສ່ບ່ອນດຽວກັນໝົດ ແລ້ວໃນທີ່ສຸດກໍມັນຈະກາຍເປັນ ນີ້ຄືກ້ອຍແລ່ນ. ເອົາຕາກ້ອງເອົາລົງມາເບິ່ງ ນີ້ຄືກ້ອຍແລ່ນເນາະ. ໂອ້ ໜ້າກິນ ໜ້າກິນ. ອັນນີ້ກໍໝົດປະໂຫຍດ ເອົາກໍອອກມັນ ແລ້ວກໍເຮົາຊິລອງຊີມເນາະ ຊິລອງຊີມກ່ອນ ຈະມີໜັງຂອງມັນກອບໆ ແລ້ວກໍເນື້ອຂອງມັນ ບວກກັບຜັກຫອມ ຫອມບົ່ວ ຫອມຜັກແພ້ວ ແມ່ນຫຍັງເນາະ ຜັກກັນກາມ ແມ່ນຫຍັງເນາະ ປົນເຂົ້າກັນ ສຸດທ້າຍກາຍເປັນກ້ອຍແລ່ນ ຫຼືວ່າກ້ອຍຕະກວດຂອງຊົນເຜົ່າອາຂ່າເນາະ. ໂຕນີ້ເຮົາຊິລອງຊີມຄຳໃຫຍ່ໆເລີຍທີດຽວ ນີ້ເນາະ. ໂອ້ ເອົາໜັງຂອງມັນປົນໆກັນ ໜັງຂອງມັນ ໂອ້ ຫຍ້ຳແບບໄດ້ອາລົມສຸດ. ນີ້ທຸກຄົນ ຊິຊີມຄຳໃຫຍ່ກ່ອນເນາະທຸກຄົນ. ເອົາແລ້ວເນາະທຸກຄົນເດີ. ສຸດຍອດ. ເຫັນໜ້າພໍ່ໜ້າແມ່ທຸກຄົນເນາະ ຄວາມອະລ່ອຍຂອງມັນສຸດຍອດເລີຍ. ໂອເຄ ຕອນນີ້ເຮົາກໍຊິຕັກອອກນີ້ເນາະ ເພາະວ່າເຮົາກິນບໍ່ໝົດຢູ່ແລ້ວ ຊິຕັກອອກຈຳພວກທີ່ເຮົາຊິກິນຫັ້ນ ເພາະຕາກ້ອງກໍບໍ່ຮູ້ວ່າ ລາວວ່າບໍ່ຢາກກິນເນາະ ລາວບໍ່ມັກ ກິນຄົນດຽວທຸກຄົນ ກັບເຂົ້າໜຽວພີ່ນ້ອງ. ໂອ້ ອາຫານຊັ້ນດີ. ໂອເຄທຸກຄົນ ຕອນນີ້ເຮົາຊິກິນເຂົ້າກັນ. ທຸກຄົນ ກັບເຂົ້າໜຽວ ແລ້ວກໍໜັງມັນກອບໆ ທຸກຄົນ ນະ. ສຸດຍອດ. ຄືຂ້ອຍຢາກໃຫ້ກ້ອງນີ້ຮັບແບບລົດຊາດຂອງມັນໄດ້ເນາະ ແລ້ວຢາກໃຫ້ແບບ FC ທັງຫຼາຍ ແລະວ່າທ່ານຜູ້ຊົມທັງຫຼາຍນະ ໄດ້ລອງຊິມເບິ່ງເນາະ ບອກເລີຍວ່າໂຄດອະລ່ອຍສຸດໆ ກາຍເປັນລາຍການແບບເມນູອາຫານໄປເລີຍເນາະ ມື້ນີ້ເນາະ ເມນູອາຫານສຸດແປກຈາກດອຍ ທຸກຄົນ. ບອກເລີຍວ່າສຸດຍອດອີ່ຫຼີ. ຕາກ້ອງບໍ່ມັກກິນນະນີ້ເນາະ ກໍເລີຍກິນຄົນດຽວ. ບອກເລີຍວ່າສຸດຍອດ. ມັນຄ້າຍໆກັບເນື້ອຂອງມັນ ຄ້າຍໆກັບເນື້ອໄກ່ ແລ້ວກໍເນື້ອ ຈະລະເຂ້ ເນື້ອຈະລະເຂ້ເຄີຍກິນແລ້ວເນາະ ແລ້ວກໍເນື້ອງູເຫຼືອມ ງູເຫຼືອມ ຫຼືວ່າງູຫຼາມເນາະ ຄ້າຍໆກັນເລີຍ ລົດຊາດຂອງມັນນະ ຄ້າຍໆກັນ.